ຕັງສະຣະນັງຄັດ ມະເສ ສັນຕິນະໂສມາວິຊິນາ ຈິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ສັດຈັງ ວິຫາຍະ ມະນິສັດຈະກະວາທະເກຕຸງ ວາທາທິໂລປິຕະມະນັງ ອະຕິອັນທະພຸ ດທັງ ປັນຍາປະທີປະສະລິໂຕ ຈິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ທຸດຄະຫະຕິສີຕຸສະເຄນະ ສຸທັດສະຫັດທັງ ພົມມັງ ວິສຸດທິສຸຕິ ນິທິປະກາ ທິທານັງ ຍານາຄະເທນາ ວິຊິນາ ຈິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ເອຕາປິ ພຸດທາຊະຍະມັງຄະລາ ອັດຖະກະຖາໂຍ ວາຈະໂນ ທິນະທິເນ ສະລະເຕ ມະທັນທິ ຫິຕະວານະເນກາ ວິວິທານິ ຈຸປັດທະວານິ ໂມກຂັງ ສຸຂັງ ອະພິກະເມຍະ ນະໂນ ສັບພັນຍູ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕະວາ ປາລະມີ ສັມພາປະໂຕ ສັມໂພທິມຸດຕະມັງ ເອເຕນະ ສັດຈະວັດ ເສນະ ວັນເທຍັງ ສັນຕຸເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັນ ນັນທິວັດທະໂນ ເອວັງຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຈິຕະປັນລັງເກ ສີເສ ປະສະວິປຸກຄະເລ ອະທິເສເກ ສັບພະພຸດທານັງ ອັງຄະພັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປະຖະຕັງ ສຸໂຫສິຕັງ ສຸມຸຫຸດໂຕ ຈະ ສຸຍິສັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ ສັບພະພຸດທານຸພາເວນະ ສັບພະທຳມາ ນຸພາເວນະ ສັບພະສັງຄາ ນຸພາເວນະ ພຸດທະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ຕິນນັງລັດຕະນານັງ ອະນຸພາເວນະ ຈະຕຸລາສິຕິສະຫັດສະທຳມະຂັນທານຸພາເວນະ ປິທະກັດຕະຍານຸພາເວນະ ຊິນະສາວະການຸພາເວນະ ສັບເພເຕໂລກາ ສັບເພເຕພະຍາ ສັບເພເຕອະວະມັງຄະລາ ສັບເພເຕອະວະມັງຄະລາ ວິນັດສັນຕຸ ອາຍຸວັດທະໂກ ທະນະວັດທະໂກ ສິລິວັດທະໂກ ຍະສະວັດທະໂກ ພະລະວັດທະໂກ ວັນນະວັດທະໂກ ສຸຂະວັດທະໂກ ໂຫນຕຸ ສັບພະທາ ທຸກຂະໂລກະພະຍາ ເວລາໂສກາ ສັດຕຸ ຈຸປັດທະວາ ອະເນກາ ອັນຕະລາຍາປິ ວິນັດສັນຕຸ ຈະ ເຕຊະສາ ຊະຍາສິດທິ ທະນັງ ລາພັງ ໂສດທິງ ລະຂະຍັງ ສຸຂັງ ພະລັງ ສິລິ ອາຍຸ ຈະ ວັນໂນ ຈະ ໂທທັງ ວຸດທິ ຈະ ຍະສະວາ ສະຕະວັດສາ ຈະ ອາຍຸ ຈະ ຊີວາ ສິດທິ ພະວັນຕຸເຕ. ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະ ເທວະຕາ ສັບ ຕາ ສັບພະທຳມານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດຖີ ພະວັນຕຸເຕ. ສາທຸ. ຕີກ້ອງອີກເດີ້ ຢູ່ໃກ້. ເດັກນ້ອຍມາຫຼາຍ. ສຳລັບຜູ້ນ້ອຍທີ່ຈະໃສ່ບາດ ປົດໝວກໃຫ້ເພິ່ນເດີ້ ຈັກໜ່ອຍ ສາດນ້ຳມາຫົວລ້ານເດ້ ປົດໝວກໃຫ້ເພິ່ນແດ່ ໃສ່ບາດດ້ວຍຄວາມເຄົາລົບ. ຄັນໃສ່ບໍ່ຖືກກໍອຸ້ມໃສ່ກໍໄດ້ ອຸ້ມເພິ່ນໃສ່ ອຸ້ມຝັງ ຫຼືວ່າຮັດໄວ້ແຕ່ນ້ອຍ. ກັບຕັນ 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 ນັ່ງກັບຕັນ. ກໍຖືວ່າມາຕັກບາດຫຼາຍພໍສົມຄວນເນາະ. ພຽງແຕ່ຄູບາອາຈານເພິ່ນບໍ່ຢູ່ ຕັ້ງໃຈວ່າຊິໃຫ້ອາຈານໃຫຍ່ເພິ່ນເທດທຳມະສູ່ຟັງມື້ 15 ຄ່ຳ ແຕ່ວ່າເວລາເພິ່ນບໍ່ວ່າງ ເພິ່ນອອກຈາກນີ້ເພິ່ນກໍໄປກຸງເທບອີກ ໄປເທດສະໜາຢູ່ກຸງເທບ. ນີ້ກໍເພິ່ນມາພັກຢູ່ນຳກໍສອງສາມຄືນ ກໍຖືວ່າເປັນໂອກາດດີ. ຕອນນີ້ກໍມີແຕ່ອາດຕະມາ ແລ້ວກໍທາງອັນຍາມີເພິ່ນ ເຈົ້າອາວາດ ເຈົ້າອາວາດນ້ອຍເພິ່ນຢູ່ທ່າ ຢູ່ສົມຊາ. ຄັນວ່າເຮົາມີວຽກມີງານ ເຮົາກໍຕິດຕໍ່ ຫຼືວ່າພົວພັນໄປຫາເພິ່ນໄດ້. ຄັນເພິ່ນວ່າງ ເພິ່ນກໍມາຊ່ວຍເຕັມທີ່. ແຕ່ວ່າສ່ວນຫຼາຍ ສ່ວນມາກເພິ່ນຈະໄປຢູ່ແຕ່ວັດປ່າ. ຄັນວ່າວັດບ້ານນີ້ ເພິ່ນກໍມາຢູ່ນຳເຮົາກໍຢູ່ໄດ້ຢູ່ ແຕ່ວ່າບໍ່ປານໃດ. ເພິ່ນມັກວັດປ່າ. ນີ້ເພິ່ນກໍມາເບິ່ງສະຖານທີ່ຈະເຮັດຈະສ້າງວັດປ່າ ແຕ່ວ່າພູມສະຖານ ຫຼືວ່າສະຖານທີ່ເປັນປ່າ ເຮົາກໍບໍ່ຄ່ອຍອຳນວຍປານໃດ. ເພິ່ນກໍໄປເບິ່ງ ໄປລຽບໄປຫຍັງເບິ່ງ ກໍມີສາລະວັດແນວໂຮເພິ່ນໄປເບິ່ງນຳ. ແຕ່ກໍຄືວ່າຫັ້ນເນາະ ຄັນວ່າບຸນດີມີໄດ້ ບຸນຮອດຍອດກ້ຽວນີ້ ບໍ່ສ້າງມັນກໍເກີດຂຶ້ນ. ຄັນວ່າບຸນບໍ່ຮອດຍອດບໍ່ກ້ຽວ ພະລະອານິສົງມັນບໍ່ອຳນວຍ ຊິໄປສ້າງ ຊິໄປດຶງ ຊິໄປເຮັດຈັ່ງໃດ ມັນກໍບໍ່ເກີດເດ້. ເພິ່ນວ່າມັນໄປຕາມເຫດ ໄປຕາມບຸນວາດສະໜາ ທີ່ຈະດຶງເຮົາໄປເນາະ. ເອົາ ຊັ້ນກະຂໍເຫື່ອຂໍແຮງເປັນບາດ ຫຼັງຈາກໃສ່ບາດແລ້ວ. ນີ້ກະພິທີຕັກບາດຢູ່ທີ່ບ້ານວັງຄີ ເມືອງຫີນເຫີບ ໃກ້ໆກັບທາງວັງວຽງເນາະ. ຕອນເຊົ້າມື້ 15 ຄ່ຳ ກໍມີຍາດໂຍມມາໃສ່ບາດຫຼາຍພໍສົມຄວນ. ຫຼັງຈາກໃສ່ບາດແລ້ວ ຕອນແລງກໍມີປະຖົມມະເທດສະໜາ ຫຼືວ່າໄຫວ້ພະ.